ຫຼາຍຄົນມາຖາມຢູ່ໃດ໋ ຢ້ານແຕ່ນ້ອງນັ້ນບໍ່ເປີດໃຈ ແບບຢາກມີຄົນໃໝ່ຫຼືຫຍັງຫັ້ນນະ. ກໍຍັງບໍ່ຮູ້ເທື່ອແຫຼະ ບາງເທື່ອກະເຂົາເຫັນຂ້ອຍຕົວຈິງ ເຂົາກໍບໍ່ມັກຂ້ອຍອີກ ຍັງເວົ້າບໍ່ໄດ້. ເພາະວ່າຄັນວ່າຢູ່ຕໍ່ໜ້າກັນກໍເວົ້າໄດ້ແບບນັ້ນ. ຄັນແບບຕ້ອງມາເບິ່ງໜ້າຕໍ່ໜ້າເນາະ ຕ້ອງມາຫາກັນຂ້າງໃນເນາະ. ຢາກໄດ້ຢູ່ຕິ ຜູ້ມາລ້ຽງລູກຊ່ອຍນະ? ຢາກ ໄດ້ ຢາກໄດ້ຢູ່ ແຕ່ວ່າບໍ່ມີ. ສະແດງວ່າຄັນວ່າມີຄົນມັກຄົນຮັກກໍພ້ອມເປີດໃຈ ພ້ອມແຕ່ງງານຮອບໃໝ່ຢູ່ເນາະ ນ້ອງລີເນາະ. ແມ່ນ. ສະແດງ ສະບາຍດີຕອນເຊົ້າໆເດີພີ່ນ້ອງເອີຍ ມື້ນີ້ອອກມາຢ້ຽມຢາມຖາມຂ່າວນ້ອງລີພີ່ນ້ອງເອີຍ ຫຼັງຈາກທີ່ບໍ່ໄດ້ມາຫານ້ອງປະມານເດືອນໜຶ່ງແລ້ວ. ຜູ້ສາວຮອບສອງ ມາກັບບ່າວຜູ້ໄທ ບ່າວແທນມາພີ່ນ້ອງ ເພາະວ່າຫາກະວ່າງຕົງກັນແລ້ວ ຊິມາຢ້ຽມຢາມຖາມຂ່າວ. ຫຼັງຈາກທີ່ມາແຕ່ເຮືອນນ້ອງໝຶກ ກໍມາແວ່ເຮືອນນ້ອງລີຕໍ່ ຊິມາຕິດຕາມເບິ່ງວ່າເປັນແນວໃດສະພາບຊີວິດຄອບຄົວ. ມາຖາມເບິ່ງ ຕິດຕາມນຳພີ່ນ້ອງເອີຍ ຊິຂຶ້ນໄປຖາມເພິ່ນຢູ່ເທິງເຮືອນເທິງຊານພຸ້ນແຫຼະ. ດົນນຳບໍ່ໄດ້ມາຫາເພິ່ນ ທາງເຮືອນເພິ່ນກໍຍັງຄືເກົ່າພີ່ນ້ອງເອີຍ ມີແຕ່ຕັ້ງຂຶ້ນ ຍັງບໍ່ມີໄມ້ຕົງກັບແປ້ນປູ. ຖ້າວ່າໃຜຊິຊ່ອຍກໍສາມາດສະໜັບສະໜູນໄດ້. ອັນນີ້ແມ່ນເຮືອນເກົ່າເພິ່ນ ຕົວນີ້ ເວລາຝົນຕົກມາກໍຄືຊິຢູ່ຍາກເພິ່ນວ່າ. ສະບາຍດີນ້ອງລີ. ສະບາຍດີ. ນາງງາມເນາະ ຄືວ່າຢາກຈະຈ່ອຍລົງກວ່າເກົ່າເນາະ. ແມ່ນ ຢາກຜອມໆ ຢາກ ໂອ້ ສ່ຳນີ້ພໍດີແລ້ວພີ່ນ້ອງເອີຍ. ແຕ່ກີ້ ລົດຫຸ່ນ ສະເພາະດອກ ແຕ່ກີ້ນີ້ ຫ້ວຍ ສ່ຳກະຕ່າເຄື່ອງພຸ້ນພີ່ນ້ອງເອີຍ. ແຕ່ກີ້ຕຸ້ຍກວ່ານີ້ໄດ໋ ບໍ່ແມ່ນວ່ານັ້ນເດ້ ແຕ່ນ້ອງໝຶກນີ້ຕຸ້ຍຂຶ້ນ. ແຕ່ຖ້າໃຜໄດ້ເບິ່ງ ເບິ່ງເນາະ ຄລິບຕະຫຼອດຊິຮູ້ພີ່ນ້ອງ ຖ້າເຮົາເບິ່ງໃນຈໍນີ້ກໍຍັງໜ້າຕານ້ອງກໍຢາກຈ່ອຍໆ ບວບໆ ລົງກະໂຕຫຍັງກະ ຫຼືວ່າມີຄວາມຮັກບໍ່ ລົດຫຸ່ນນີ້? ບໍ່ມີ. ຍັງໂສດບໍ່ນ້ອງ? ໂສດຕະຫຼອດ. ຍັງໂສດຕະຫຼອດ. ແມ່ນ. ນ້ອງສາວຫອມໄປໃສລະລູກນະ? ນອນ. ໂຕ ພໍ່ຫອມບໍ່ໄດ້ແຊັດຫາບໍ່? ບໍ່ ບໍ່ມີ. ບໍ່ມີ. ເກີດແລ້ວບໍ່ພໍ່ຫອມນະ? ພໍ່ຫອມຍັງບໍ່ເກີດບໍ່ດຽວນີ້? ຍັງບໍ່ເກີດ. ຍັງບໍ່ເກີດຄືເກົ່າ. ແມ່ນ. ໂຕ ພີ່ນ້ອງເອີຍ ກັນແຕ່ກີ້ເຂົາວ່າຜູ້ຈ່ອຍໆ ລົດຫຸ່ນນີ້ງາມໆ ຂຶ້ນນີ້ ຄົນມີຄວາມຮັກເດ້ເຂົາວ່ານະ. ແມ່ນ ພີ່ນ້ອງເອີຍ ຈັກແລ້ວບາງເທື່ອມີຄົນຊອດໆ ແຊັດໆ ກໍມີພີ່ນ້ອງເອີຍ. ບໍ່ມີ. ບໍ່ມີບໍ່ ແບບຜູ້ບ່າວແຊັດ ແບບທັງແຊັດທັງ ບໍ່ມີບໍ່ນ້ອງ? FC ເດ້ ຍັງມີຫຼາຍບໍ່ນ້ອງ? ບໍ່ມີຫຼາຍ. ບໍ່ມີຫຼາຍ ມີປະມານສອງສາມຄົນ. ອໍ ສະແດງວ່າຍັງມີຢູ່ພີ່ນ້ອງ FC ເພິ່ນແຊັດຫານ້ອງເພິ່ນ. ສ່ວນຫຼາຍເຂົາແຊັດເວົ້າເລື່ອງຫຍັງ? ນັ້ນເດ້ FC ແຊັດຫານະ. ເຂົາບໍ່ໄດ້ແຊັດເລື່ອງຄວາມຮັກ ມີແຕ່ເຂົາຖາມວ່າສະບາຍດີບໍ່ນ້ອງລີ ຂ້ອຍກໍຕອບປະມານ ກິນເຂົ້າກິນນ້ຳແລ້ວບໍ່ ຈັ່ງຊີ້ບໍ່? ແບບຖາມແບບການເປັນຢູ່ຊື່ໆເນາະ ບໍ່ໄດ້ເວົ້າເລື່ອງຄວາມຮັກ. ເພິ່ນບໍ່ໄດ້ຖາມບໍ່ວ່າບໍ່ຢາກໄດ້ຄົນມາລ້ຽງລູກຊ່ອຍບໍ່? ບໍ່ໄດ້ຖາມ. ພີ່ນ້ອງ ສະແດງວ່າຖາມເລື່ອງທົ່ວໆໄປ. ຄັນວ່າອັນນີ້ຢາກໄດ້ຢູ່ຕິ ຜູ້ມາລ້ຽງລູກຊ່ອຍນະ? ຢາກໄດ້. ຢາກໄດ້ຢູ່ ແຕ່ວ່າບໍ່ມີ. ແມ່ນ. ພີ່ນ້ອງ ພໍ່ແມ່ນ້ອງໄປໃສເບິດນ້ອງ? ພໍ່ແມ່ຢູ່ຕະຫຼອດ. ອໍ ຢູ່ເຮືອນເນາະ. ຢູ່ເຮືອນ ບໍ່ໄດ້ໄປໃສ. ແລ້ວເບິດແລ້ວບໍ່ວຽກງານ? ແລ້ວ. ອາກາດຮ້ອນພີ່ນ້ອງເອີຍ. ທາງຈັກໄຮ່ ໄຮ່ປີນີ້? ສອງ. ສອງບ່ອນ. ສອງ ແຕ່ວ່າຂ້ອຍບໍ່ໄດ້ໄປ ຢູ່ເຮືອນຕະຫຼອດ. ອໍ ເອົາລູກ. ສະແດງວ່ານ້ອງນີ້ວຽກກະໄດ້ຢູ່ເອົາລູກແມ່ນບໍ່? ເຝົ້າເຄື່ອງ ຂາຍເຄື່ອງ. ອໍ ຂາຍດີຢູ່ບໍ່ນ້ອງ? ແມ່ນ ຖ້າວ່າມີເຂົາເຮັດງານຢູ່ບ້ານກະໄປຂາຍບ່ອນເຂົາເຮັດງານ ກະຂາຍດີຢູ່. ເພາະວ່າບໍ່ມີທາງຫາເງິນເນາະ ອາໄສແບບ ແມ່ນ ຂາຍເຄື່ອງຂາຍຂອງໄປພີ່ນ້ອງເອີຍ. ຂາຍຕາມບ້ານຕາມຫຍັງນີ້ບໍ່ນ້ອງລີ? ແມ່ນ ຖ້າວ່າມີເຂົາເຮັດງານກະໄປຂາຍຕາມບ້ານບ່ອນເຂົາເຮັດງານ. ຖ້າວ່າບໍ່ມີເຂົາເຮັດງານຫຍັງກະຂາຍຢູ່ເຮືອນ ຖ້າວ່າໃຜມາຊື້ກະຂາຍໃຫ້. ປະມານເທື່ອໜຶ່ງເທົ່າໃດນ້ອງໄປຂາຍໃນງານ ສົມມຸດວ່າງານແຕ່ງນີ້ ໄດ້ປະມານເທົ່າໃດ? ກຳໄລປະມານເທົ່າໃດ? ໄດ້ຢູ່ ໄດ້ປະມານ 500,000 ແຕ່ວ່າປັນໃຫ້ນ້ອງຈຸໄປນຳແດ່ ສາວນ້ອຍ ສາວສະອັນ ເພາະວ່າຊິໄປຂາຍຜູ້ດຽວ ກະບໍ່ກ້າໄປ. ບໍ່ກ້າ ບາງເທື່ອ ເຄື່ອງຫຼາຍເນາະ. ແມ່ນ. ແນວເຂົາລັກເຄື່ອງລັກຂອງແດ່ເນາະ. ແມ່ນ ເພາະວ່າເຮົາກໍບໍ່ມີລົດແດ່. ໄປກະຈ້າງໃຫ້ເຂົາໄປສົ່ງແດ່ ໃສ່ນ້ຳມັນໃຫ້ເຂົາແດ່. ອໍ ເພາະວ່າຊ່ວງນີ້ນ້ຳມັນມັນກະແພງແດ່. ສະແດງວ່າຊິໄປຊື້ ໄປຂາຍເຄື່ອງນີ້ ຈ້າງເຂົາເຈົ້າໄປສົ່ງອີກ. ແມ່ນ ຕ້ອງໃຫ້ເຂົາເຈົ້າຄ່າແບບ ຄ່າຊື້ຢາສູບຢາອີ່ຫຍັງຫັ້ນນະ. ຖ້າວ່າບໍ່ໃຫ້ກະ ເຂົາກະບໍ່ໄດ້ວ່າອີ່ຫຍັງ ແຕ່ວ່າໃຫ້ເພື່ອນ້ຳໃຈ. ເອີ ເພື່ອເທື່ອໜ້າເຮົາຈັ່ງໃຊ້ເຂົາງ່າຍວ່າຊີ້ຊະເນາະ. ແມ່ນ ຫາກັນພີ່ນ້ອງເອີຍ. ຖ້າບໍ່ໃຫ້ເຂົາກະບໍ່ໄດ້ວ່າອີ່ຫຍັງ. ໄປຂາຍສ່ວນຫຼາຍເຄື່ອງແມ່ນຫຍັງ ເຄື່ອງຫຍັງແດ່ນ້ອງ ໄປຂາຍໃນງານແຕ່ງງານຫຍັງນະ? ຈຸຂະໜົມ ຈຸຈາມເອັນ ຈຸອີ່ຫຍັງ ເບຍ ຖ້າວ່າມີເຂົາຂາຍ ອັນເຂົາຊື້ຊ່ອຍ. ຕອນນັ້ນນ້ອງໄປຂາຍຢູ່ບ້ານໂລກກະຂາຍດີຢູ່. ເຄື່ອງເອົາມາບັກຫຼາຍໆກະຂາຍເບິດ. ສົມມຸດວ່າໄປຂາຍຢູ່ບ້ານໂລກນີ້ ນ້ອງໄປນອນເລີຍບໍ່ ຫຼືວ່າມາກັບມາ? ບໍ່ໄດ້ກັບບ້ານນອນ ກະບໍ່ໄດ້ນອນຊ້ຳ ບໍ່ໄດ້ນອນ. ຮອດແຈ້ງເລີຍ. ຂາຍແຈ້ງເລີຍ. ໂອ້ໂຫ ຄືເລິກກະດີພີ່ນ້ອງ. ສະແດງວ່າຫິວຫຼັບຫິວນອນອີກພີ່ນ້ອງເອີຍ ເພື່ອຊິໄດ້ເງິນ. ຊ່ວງນີ້ນ້ອງຈ່ອຍກໍຍ້ອນວ່າແບບວ່ານ້ອງບໍ່ພຽງພໍ. ພັກຜ່ອນ. ສ່ວນຫຼາຍເຂົາເຈົ້າເອົາເມຍ ເອົາເຂົາເຮັດດອງ ກໍໄປຂາຍບ່ອນເຂົາເຮັດດອງ ເຂົາອັນນັ້ນ ກໍເລີຍບໍ່ໄດ້ນອນ. ກໍໄຄແດ່ ລົດຫຸ່ນໄປໃນໂຕເນາະ. ແມ່ນ. ລົດຫຸ່ນໄປນຳ. ຈ່ອຍໆຂຶ້ນງາມກວ່າເກົ່າພີ່ນ້ອງເອີຍ ດຽວນີ້. ຈຸສະອັນຈຸນ້ອຍແຫຼະໄປນຳ. ບໍ່ໄດ້ໄປຜູ້ດຽວ. ສ່ວນຫຼາຍໄປຊື້ ເຂົາໄປຊື້ນີ້ ຜູ້ບ່າວເຂົານັ່ງກິນຢູ່ຫັ້ນເລີຍບໍ່? ຄືເຫຼົ້າເບຍກໍນັ່ງກິນຢູ່ຫັ້ນເລີຍ. ແບບວ່າ ຖ້າວ່າເຂົາເຈົ້າເຕັມໃຈຢາກຊື້ຊ່ອຍເຮົາ ເຂົາເຈົ້າກໍໄປກິນບ່ອນເຮົາ. ແຕ່ວ່າເຂົາໄປເອົາບ່ອນ ໄປເອົາໃຫ້ໄປກິນບ່ອນອື່ນ ເຮົາກໍບໍ່ໄດ້ໄປ. ແຕ່ວ່າເຂົາເຕັມໃຈຢາກຊື້ຊ່ອຍເຮົາ ເຂົາກໍກິນຢູ່ບ່ອນຮ້ານເຮົາຫັ້ນແຫຼະ. ກິນແລ້ວເຮົາຕ້ອງໄດ້ກິນໄດ້ເບຍຫຍັງໃຫ້ເຂົາບໍ່? ແມ່ນ ເບິ່ງແຍງຢູ່ນຳກັນກັບສາວນ້ອຍສາວສະອາດຫັ້ນແຫຼະ. ໄປມື້ນັ້ນກໍໄປສີ່ຄົນ ຈ້າງໃຫ້ເຂົາເຈົ້າໄປສົ່ງໃຫ້ ລົດໄຖໄປ. ອໍ ເຂົາເຈົ້າກໍໄປສົ່ງໃຫ້. ໂອ້ ເອົາລົດໄຖ ຄິດວ່າເອົາລົດຈັກ. ສະແດງວ່າເຄື່ອງຫຼາຍດີເດ້. ລົດຈັກແກ່ບໍ່ໄດ້ ເຄື່ອງມັນຫຼາຍ. ສະແດງວ່າເຄື່ອງຫຼາຍອີ່ຫຼີເນາະ. ແມ່ນ. ໄປຂາຍໄດ້ຢູ່ ພໍໄດ້ຊື້ສະບູອາບນ້ຳ. ແລ້ວນີ້ ກໍດີແລ້ວ ມີຄຣີມອາບນ້ຳນີ້ເນາະ. ດຽວນີ້ໃຊ້ສະບູແບບດີໆ. ແມ່ນ. ຄືນ້ອງໄປຂາຍເຄື່ອງນີ້ ນ້ອງຫອມຢູ່ກັບໃຜ ລູກນ້ອງນະ? ລູກຢູ່ກັບແມ່. ໂອ້ ດຽວນີ້ແບບວ່າສະບາຍແດ່ ເພາະວ່າເພິ່ນກະໃຫຍ່ແລ້ວ ໄປໃສມາໃສກະສະດວກ. ເພິ່ນບໍ່ຢາກຫາປານໃດເນາະ. ແມ່ນ. ມີແຕ່ ສ່ວນຫຼາຍລູກບໍ່ໄດ້ນອນນຳຂ້ອຍຊ່ວງນີ້ ບາງເທື່ອເຂົາກໍນອນນຳແມ່. ເຂົາບໍ່ໄດ້ຕິດຂ້ອຍ ເພາະວ່າຂ້ອຍໄປຕະຫຼອດ ຊ່ວງນີ້ໄປຂາຍເຄື່ອງ ໄປນັ້ນ ລາວກໍຢູ່ເຮືອນນຳແມ່ຂ້ອຍ. ແບບລັກສະນະຊິໄປວຽກ ຫຼືໄປຂາຍເຄື່ອງ ແລ້ວກໍບອກ ແລ້ວກໍຢູ່ເນາະ ເພາະວ່າເຂົາເຈົ້າໃຫຍ່ແລ້ວ ພີ່ນ້ອງເອີຍ. ຂ້ອຍກໍບອກວ່າ ເອີ ລູກຢູ່ກັບແມ່ເຖົ້າເດີ ແມ່ໄປຫາເງິນ ແລ້ວກໍຊື້ນົມໃຫ້ເຈົ້າ ຊື້ແພມເພີດ ຊື້ເສື້ອຜ້າ ອີ່ຫຍັງປະມານນີ້ແຫຼະ. ແຕ່ວ່າລາວກໍໃຫຍ່ແລ້ວ ລາວກໍຮູ້ຈັກຄວາມ. ແມ່ນລະ. ສະແດງວ່າລູກໃຫຍ່ແລ້ວກໍຄືຊິພ້ອມແລ້ວບັດນີ້ເນາະ ສ້າງຄອບສ້າງຄົວໃໝ່ ຫຼືວ່າຈັ່ງໃດ? ສ່ຳນີ້ນີ້ພ້ອມແລ້ວບໍ່? ສົມມຸດວ່າມີຜູ້ແຕ່ງ ຜູ້ຢາກມາແຕ່ງນີ້ ກໍຍັງບໍ່ຮູ້ເທື່ອ ເພາະວ່າຢ້ານແຕ່ ຢ້ານເຂົາບໍ່ຮັກລູກ. ເພາະວ່າເຫັນໃນຂ່າວໃນໂທລະສັບມັນກໍຫຼາຍ ກໍເລີຍແບບ ຢ້ານເນາະ. ແມ່ນ. ແບບເອົາໄປເພາະວ່າຮັກລູກ ຕີລູກຕີເຕົ້າເນາະ. ແມ່ນ. ແຕ່ວ່າເລື່ອງແບບທຸກຍາກບໍ່ຕິ ຂໍແຄ່ແບບເຂົາດູແລເຮົາໄດ້ຫັ້ນນະ ແບບນັ້ນກໍໂອເຄ. ຮັກລູກ ຮັກພໍ່ແມ່ເຮົາ. ແບບ ແມ່ນ ເພາະວ່າ ສຳຄັນກະ ເຮົາຊິຮັກຄົນຮັ່ງຄົນມີ ເຮົາກໍບໍ່ກ້າແຫຼະ ເພາະວ່າເຮົາເປັນຄົນທຸກນີ້. ຂໍແບບຄົນທີ່ແບບຈິງໃຈກໍພໍ. ຂໍແຕ່ແບບຈິງໃຈ ຢູ່ນຳກັນ ຮັກທັງນ້ອງ ຮັກທັງຄອບທັງຄົວ ທັງລູກເນາະ. ແມ່ນ. ຄັນສົມມຸດວ່າແຕ່ງນີ້ ນ້ອງນີ້ເອົາລູກໄປຢູ່ນຳບໍ່ ຫຼືວ່າເອົາລູກຝາກໄວ້ນຳແມ່? ຄັນສົມມຸດວ່າແຕ່ງງານໃໝ່ ແລ້ວແຕ່ລູກຂ້ອຍ ສ່ວນຫຼາຍຄືຊິແມ່ຂ້ອຍບໍ່ໃຫ້ໄປນຳດອກ ເພາະວ່າລາວກໍໃຫຍ່ແລ້ວ. ສ່ວນຫຼາຍ ບໍ່ໄກ ສ່ວນຫຼາຍເຂົາເຈົ້າເອົາຢູ່ນີ້ ສ່ວນຫຼາຍລູກນີ້ບໍ່ໄດ້ໄປເນາະ ນຳແມ່ ສ່ວນຫຼາຍຢູ່ນຳ ຢູ່ນຳ ພໍ່ນຳແມ່ ພໍ່ເຖົ້າ ພໍ່ເຖົ້າແມ່ເຖົ້າເນາະ. ເພາະວ່າເຂົາເຈົ້າລ້ຽງແຕ່ນ້ອຍໆ ເຂົາເຈົ້າກໍແພງສ່ຳລູກສາວຄົນໜຶ່ງແຫຼະ. ຄືນ້ອງນີ້ ຖ້າວ່າແຕ່ງງານນີ້ ຕ້ອງໄດ້ໄປຢູ່ນຳຜົວບໍ່ມື້ນີ້? ຍັງບໍ່ຮູ້ເທື່ອ ຍັງບໍ່ຮູ້ ແບບວ່າ ຖ້າແບບເຂົາເຕັມໃຈຢາກຢູ່ນຳເຮົາ ແບບ ກໍຢູ່ໄດ້ ຢູ່ນີ້ກໍໄດ້. ແບບຕ້ອງເຮັດເຮືອນຕ່າງອີກ. ຢູ່ນຳພໍ່ແມ່ບໍ່ໄດ້ແບບນັ້ນ. ເຮືອນກໍເລີ່ມກະຕັ້ງແລ້ວເດ້ ເຮືອນເນາະ. ແມ່ນ. ຖ້າມີຜູ້ມາເອົາກໍສືບຕໍ່ເຮັດເລີຍ ຕໍ່ເຮັດຕໍ່ເນາະ. ຊື້ແປ້ນຊື້ຫຍັງເນາະ. ຍັງແດ່ເຮືອນນະ ຈຸມາຍັງບໍ່ໄດ້ໄປເບິ່ງ. ຍັງບໍ່ໄດ້ ຍັງແປ້ນບໍ່? ແປ້ນປູ ແປ້ນປູ ເພິ່ນປູແລ້ວບໍ່? ອໍ ສະແດງວ່າຍັງບໍ່ໄດ້ປູ ຍັງຄືເກົ່າ ສະແດງວ່າເນາະ. ບໍ່ໄດ້ເຮັດເລີຍ. ຊິວ່າຊິອັນຊື້ໃຫ້ ແຕ່ຍັງບໍ່ເຫັນ. ກໍງຽບເລີຍ. ງຽບເລີຍ. ເພາະວ່າເພິ່ນຊິຊື້. ພີ່ນ້ອງເອີຍ ຄັນໃຜໃຈດີກໍຊື້ແປ້ນປູເຮືອນໃຫ້ນ້ອງແດ່. ປ້ນປູກັບແປ້ນແອ້ມ ຜ້າແອ້ມເນາະ. ໂອ້ ແປ້ນແອ້ມບໍ່ໄດ້ກໍໄດ້ ຂໍແຄ່ໄດ້ແຕ່ແປ້ນປູກໍໂອເຄຢູ່ແລ້ວ. ເພິ່ນວ່າຄັນໄດ້ແປ້ນປູ ເພິ່ນຊິໄປຫາສັບເອົາໄມ້ຫຍັງ ໄມ້ພຸງໄມ້ພາງເນາະ. ແມ່ນ. ສັບຜ້າໄມ້ເຫ້ຍເອົາບໍ່? ອັນນີ້ກໍໃກ້ຊິຮອດຍາມຝົນຕົກແລ້ວ ເຮືອນຕົວນີ້ແຮ່ງຍາກຢູ່ ຝົນຕົກກໍປຽກເບິດ. ຄືເຮືອນນ້ອງຝົນຕົກ ສະແດງວ່າຖ້າມີແປ້ນປູແລ້ວ ຜ້າແອ້ມນີ້ ຜ້າໄມ້ເຫ້ຍກໍໄດ້. ສະແດງຜ້າກະແຕະກໍໄດ້ເນາະ. ແມ່ນຄ່ະ. ແບບໄດ້ແຕ່ແປ້ນປູກໍໂອເຄຢູ່ແລ້ວ. ຕອນນີ້ນະຂາດໄມ້ເຮັດຫຍັງ ເຮັດຕົງກັບແປ້ນປູ ບ່າວໄທເອີຍ. ເລື່ອງຝາແອ້ມນະ ເພິ່ນຊິຫາຕ່າງຫາກອີກ ໄດ້ຢູ່ເພິ່ນວ່າ. ພີ່ນ້ອງເອີຍ ຊື້ແປ້ນປູ ຫຼືວ່າສະໜັບສະໜູນຊ່ວຍເຫຼືອນ້ອງ ນ້ອງສາວລີ ຂໍໃຫ້ຢູ່ເຮືອນໃໝ່ໆ ເຮືອນງາມໆ ຄືໝູ່ນີ້. ອັນນີ້ເຮືອນນ້ອງກະ ຈັກໜ່ອຍເຂົ້າໜ້າຝົນນີ້ກະຢູ່ຍາກໄດ໋ນ້ອງນີ້ເນາະ. ແມ່ນ. ວ່າແລ້ວເຮືອນຕົວນັ້ນກໍຢູ່ຜູ້ດຽວ. ແມ່ນ ຢູ່ເຮືອນພໍ່ແມ່ເດ້ພີ່ນ້ອງເອີຍ ຊ່ຳນີ້. ຖ້າວ່າແລ້ວເຮືອນເພິ່ນ ເພິ່ນວ່າຊິຢູ່ຕ່າງຫາກກັບລູກ ຖ້າວ່າມີຜົວກໍໃຫ້ຜົວມາຢູ່ນຳ. ແມ່ນ ພີ່ນ້ອງເອີຍ ຄືຊິບໍ່ໄດ້ເນາະ ຄືຊິບໍ່ໄດ້ຜົວເນາະ. ແມ່ນ. ຫຼາຍຄົນມາຖາມຢູ່ໃດ໋ ຢ້ານແຕ່ນ້ອງນັ້ນບໍ່ເປີດໃຈ ແບບຢາກມີຄົນໃໝ່ຫຼືຫຍັງຫັ້ນນະ. ກໍຍັງບໍ່ຮູ້ເທື່ອແຫຼະ ບາງເທື່ອກະເຂົາເຫັນຂ້ອຍຕົວຈິງ ເຂົາກໍບໍ່ມັກຂ້ອຍອີກ ຍັງເວົ້າບໍ່ໄດ້. ເພາະວ່າຄັນວ່າຢູ່ຕໍ່ໜ້າກັນກໍເວົ້າໄດ້ແບບນັ້ນ. ຄັນແບບຕ້ອງມາເບິ່ງໜ້າຕໍ່ໜ້າເນາະ ຕ້ອງມາຫາກັນຂ້າງໃນເນາະ. ຊິໄດ້ໄປເບິ່ງ ຈະວ່າສັ່ນ ຂາສັ່ນຄືນັ້ນບໍ່ໄດ້ເນາະ. ເຫັນແຕ່ໃນໂທລະສັບ ພໍມາເຫັນຕົວຈິງນັ່ງໃກ້ກັນຢູ່ກໍບໍ່ຮູ້ກັນພີ່ນ້ອງເອີຍ. ນ້ອງກໍຖືວ່າແບບຕົວຈິງແບບໃດໃນໂທລະສັບ ຫຼືວ່າເຮົາຖ່າຍນີ້ກໍແບບນັ້ນແຫຼະພີ່ນ້ອງເອີຍ. ຂະໜາດນ້ອງຍັງບໍ່ຕົງປົກ. ສະແດງວ່າຄັນວ່າມີຄົນມັກຄົນຮັກກໍພ້ອມເປີດໃຈ ພ້ອມແຕ່ງງານຮອບໃໝ່ຢູ່ເນາະ ນ້ອງລີເນາະ. ແມ່ນ. ສະແດງວ່າຮັບໄດ້ເບິດ. ຂໍແຕ່ຄົນຮັກທັງນ້ອງ ເພິ່ນວ່າຮັກທັງນ້ອງລີ ແລ້ວກໍຮັກທັງລູກເພິ່ນ ທີ່ວ່າຮັບໄດ້ວ່າຊິຊະເນາະ ບ່າວໄທເນາະ. ແມ່ນ. ກໍພ້ອມຊິແຕ່ງຊິແປງນຳ ເພິ່ນວ່າຂໍແຕ່ຈິງໃຈ. ສົມມຸດວ່າເພິ່ນຢາກມາແຕ່ງມາຂໍນີ້ ຄ່າດອງນີ້ແພງບໍ່? ຄ່າດອງບໍ່ໄດ້ຂຶ້ນ ຊິເອົາຊ່ຳເກົ່າບໍ່? ຊ່ຳໃດຄ່າດອງນ້ອງກະວ່າ? ຊ່ຳໃດກໍໄດ້ ຖ້າເຂົາໃຫ້ຫຼາຍກໍແຮ່ງດີ. ແຕ່ນ້ອງກໍເວົ້າບໍ່ໄດ້ແຫຼະເລື່ອງຄ່າດອງ ຕ້ອງໄປຖາມພໍ່ແມ່. ຊ່ຳໃດກໍໄດ້ເນາະ. ອີງຕາມແບບວ່າຜູ້ບ່າວໄດ້ ຫຼືວ່າຜົວໄດ້ເນາະ. ເພິ່ນໄດ້ຊ່ຳໃດເພິ່ນໃຫ້ຊ່ຳນັ້ນ. ທາງຝ່າຍຊາຍເພິ່ນມີຫຼາຍ ໃຫ້ຫຼາຍກໍແຮ່ງດີ ເພິ່ນວ່າ. ໂອ້ ຖ້າວ່າບໍ່ມີຫຼາຍກໍໃຫ້ໄດ້ຈັກ 10 ລ້ານເນາະ ນ້ອງລີເນາະ. ແມ່ນ. ສົມມຸດວ່າອ້າຍໄດ້ 5 ລ້ານນະ ສົມມຸດວ່າຕົວຢ່າງອ້າຍເປັນຜູ້ບ່າວນີ້ ເອົາ ມັກນ້ອງນີ້. 5 ລ້ານກໍໄດ້. ສະແດງວ່າໄດ້ເນາະ. ເຮັດແນວໃດຊິພໍຮີດພໍຄອງຊະ ແກ້ຮີດແກ້ຄອງ? ຄັນວ່າໃຫ້ຊ່ຳນັ້ນກໍຕ້ອງເອົາອອກເອງເດ້. ກໍມັກເນາະ ແນວມັກຢາກໄດ້ເດ້ເນາະ. ຂຶ້ນກັບ ຕ້ອງເອົາອອກແຫຼະ ເພາະວ່າມັນເປັນຮີດເດ້ ມັນ ຂຶ້ນກັບສອງກ້ຳສອງຝ່າຍມັກກັນເນາະ. ພີ່ນ້ອງເອີຍ ຄ່າດອງ 10 ລ້ານກີບວ່າຊິຊະ. ຊ່ຳໃດກໍໄດ້ ແບບວ່າຊ່ຳແບບຜົວໄດ້ເນາະ. ແມ່ນ ແບບວ່າ ແມ່ນ ເອົາໄດ້ເພິ່ນວ່າ ເພາະວ່ານ້ອງເພິ່ນກໍຢາກໄດ້ພໍ່ຫອມແຕ່ດົນໆແລ້ວພີ່ນ້ອງ ແຕ່ຍັງບໍ່ໄດ້ ແຕ່ ເອົາມາຫານ້ອງນີ້ກໍໄດ້ແຕ່ 2 ປີ 3 ປີເນາະ 2 ປີບໍ່? ແມ່ນ 2 ປີ. ກໍຍັງຈຶ່ງຫາໂອກາດທີ່ວ່າພໍ້ຄົນທີ່ວ່າຈິງໃຈຢູ່ພີ່ນ້ອງເອີຍ. ກໍບໍ່ຕິນ້ອງດອກ ເພາະວ່າຜ່ານມາກໍເຄີຍຜິດຫວັງມາແລ້ວເນາະ ນ້ອງລີເນາະ. ເພື່ອຊິເລີ່ມຕົ້ນໃໝ່ອີກກໍຕ້ອງໄດ້ເບິ່ງດີໆຄັກແນ່ພີ່ນ້ອງເອີຍ. ອັນນ່າ ສາວໂສດມາ ຍັງມານອນຢູ່ນີ້ບໍ່ນ້ອງ? ສາວໂສດ ຍັງນ້ອງສາວສະອັນບໍ່? ແມ່ນ ສະອັນກັບນ້ອຍເດ້. ອໍ ຍັງນອນບ່ອນເກົ່າ ຍັງນອນຢູ່ນີ້ ນ້ອງນອນຢູ່ໃນຄືເກົ່າ? ແມ່ນ. ຜູ້ດຽວ? ບາງເທື່ອຜູ້ດຽວ ບາງເທື່ອກັບລູກ. ອໍ. ໂອ້ ຢູ່ໃນນີ້ນ້ອງລີເນາະ ນອນຢູ່ໃນນີ້ເນາະ. ນອນກັບລູກບໍ່? ແມ່ນ. ໂອ້ ແລ້ວຢູ່ນອກນີ້ແມ່ນສາວໂສດສອງຄົນ ສະອັນກັບນ້ອຍ. ພີ່ນ້ອງເອີຍ ເປັນແນວໃດສະ ຜູ້ບ່າວດຽວນີ້ມາດິນຄືເກົ່າບໍ່? ບໍ່ມີ. ບໍ່ມີ ບໍ່ມີເລີຍ. ແມ່ນ. ເພາະວ່າຊ່ວງນີ້ນ້ຳມັນມັນກໍແພງແດ່ ເຂົາເຈົ້າບໍ່ມີເງິນ. ແມ່ນ. ຖ້າສົມມຸດແບບແຊັດໃນໂທລະສັບແລ້ວ ເພາະວ່າຕົກລົງເປັນແຟນກັນ ເຂົາເຈົ້າກໍເລີຍແບບ ຈັ່ງໄປຫຼິ້ນ ກໍຊິຕັດສິນໃຈມາຢູ່ເນາະ. ແມ່ນ. ແຕ່ຊິໃຫ້ມາດິນມາທ່ຽວຄືເກົ່ານີ້ບໍ່ມີເລີຍນີ້ເນາະ. ແບບຕັ້ງໃຈມາລົມມາຫາເລາະນີ້ບໍ່ມີ. ນ້ຳມັນແພງ. ນ້ຳມັນແພງພີ່ນ້ອງເອີຍ. ບໍ່ມີນ້ຳມັນໃຊ້. ນ້ອງນອນຢູ່ໃນ ນ້ອງເຫັນອັນຜູ້ບ່າວມາຫຼິ້ນນຳເຂົາເຈົ້າຢູ່ບໍ່ ນ້ອງສາວສະອັນ? ເຂົາເຈົ້າກໍບໍ່ມີບໍ່? ເຂົາມີ ເຂົາກໍເອີ້ນຄືກັນ ແຕ່ວ່າເຂົາບໍ່ໄດ້ເອີ້ນເຂົາ. ສະແດງວ່າເຂົາມາແລ້ວກໍເອີ້ນເຈົ້າອອກມາຄືກັນ. ບໍ່ ຖ້າວ່າສົມມຸດເຂົາມາແລ້ວກໍເຂົາຊື້ອັນເຄື່ອງຊອຍແລ້ວກໍ ຊື້ແບບຂະໜົມຂະຕົ້ມເນາະ. ແມ່ນ. ເຫຼົ້າຢາປາແປ້ງພີ່ນ້ອງເອີຍ ກັບນ້ອງລີເພິ່ນກໍມານັ່ງນຳ. ຄັນພໍ້ຄົນຖືກໃຈກໍນັ່ງດົນບໍ່? ຢູ່ໃສຂະໜົມຊຸນ້ອງນະ? ຂະໜົມນ້ອງ ຢູ່ເຮືອນນັ້ນນະ. ຖ້າແບບເຂົາເຈົ້າຊື້ອີ່ຫຍັງ ຊື້ຂະໜົມ ຊື້ເບຍ ຊື້ຫຍັງ ບາງເທື່ອກໍແຈ້ງເລີຍກໍມີ. ໂອ້ ແຕ່ວ່າເຮົາໄປຂາຍເຄື່ອງກໍແບບຢາກໃຫ້ ຢາກໃຫ້ ເຂົາເຈົ້າຊື້ຊ່ອຍເຄື່ອງກໍຕ້ອງຢູ່ນຳເຂົາ. ແມ່ນ ແຕ່ແບບເຮົາຂີ້ຄຸຍນຳເຂົາ ເຂົາກໍບໍ່ຢາກຊື້ຊ່ອຍເນາະ ກໍຂາຍເຄື່ອງບໍ່ໄດ້. ອັນນີ້ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງ ເປັນແບບທາງຮີດຄອງປະເພນີທາງເຂດຊົນນະບົດເຮົາ. ແມ່ນ ກໍຊິແບບຄືກັນທົ່ວໄປນະ ແບບລັກສະນະຖ້າວ່າຢາກຂາຍເຄື່ອງ ເຂົາເຈົ້າກໍມານັ່ງຫຼິ້ນນັ່ງຫົວ ເອົາໃຈລູກຄ້ານະພີ່ນ້ອງ. ຖ້າບໍ່ເອົາໃຈລູກຄ້າກໍ ໂອ້ຍ ໃຜກໍບໍ່ຢາກຊື້ນ້ອງເນາະ. ຄືຊື້ຖົງໜຶ່ງສອງຖົງກໍເມືອແລ້ວ. ຄືລູກຄ້າຢາກນັ່ງກິນຈົນເດິກ ຄືເຮົາເປີດຮ້ານກໍຕ້ອງໄດ້ຢູ່ນຳລູກຄ້າພີ່ນ້ອງເອີຍ ຄືນ້ອງລີເພິ່ນວ່າ. ເມື່ອຄືນນີ້ເຂົາເຈົ້າກໍໄປປຸກໄປຊື້ອັນນັ້ນຂະໜົມ ຂະໜົມກັບໜັງສະຕິງ 12 ໂມງເຂົາກໍຕື່ນ ເຂົາມາຊື້ຊ່ອຍກໍແຮງດີ. ນ້ອງບໍ່ໄດ້ເອົາເຄື່ອງໄວ້ຢູ່ນີ້ບໍ່? ເຄື່ອງຂາຍ ບໍ່ກ້າເອົາໄວ້ຢູ່ນີ້. ໃຜຂຶ້ນມາຫຼາຍຄົນເນາະ ເຂົາລັກ. ໂອ້ ເອົາໄວ້ບ່ອນທີ່ອ້າຍໄປຖ່າຍຊຸດກ່ອນກັບບ່າວໜອມນັ້ນເນາະ. ແມ່ນ. ບາດດຽວນີ້ເຕັມຢູ່ບໍ່ເຄື່ອງນະ? ທຳມະດາ. ຂຶ້ນໄປເບິ່ງບໍ່ ບ່າວໄທ ຈັກບັດຕອນຊິແລງໆ ຫຼືຈັ່ງໃດ? ຂຶ້ນເບິ່ງຮ້ານບໍ່? ຢ້ານວ່າຈະຢາກເບິ່ງ. ຊິເບິ່ງໄດ້ຫຍັງ? ເບິ່ງໄດ້ບໍ່? ເອົາ ຈະຖ້າເບິ່ງ ຖ້າຕິດຕາມນຳກັນພີ່ນ້ອງເອີຍ. ໄປເອົາເຄື່ອງຈ່າຍເງິນແດ່ ແລ້ວກະຕິດໜີ້ນຳເຂົາແດ່ ເພາະວ່າບໍ່ຢາກໄປສອງສາມເທື່ອນະ. ອ້າວ ສະແດງວ່າເຄື່ອງນະ ນ້ອງແບບຕິດໜີ້ນຳເຂົາແດ່? ຕິດໜີ້ຍັງລ້ານຫ້າ. ໂອ້ ຕິດໜີ້ເອົາຂະໜົມຫານຳຫວຽດບໍ່? ແມ່ນ. ເຂົາກໍໃຫ້ເນາະ? ໂອ້ ໃຫ້ ເອົາ ຢາກໄດ້ສ່ຳໃດເຂົາກໍໃຫ້ ເພາະວ່າເຂົາເຊື່ອໃຈເຮົາເດ້ ເຮົາໄດ້ເງິນສ່ຳໃດລະກໍໄປສົ່ງ ມື້ວານນີ້ກໍໄປສົ່ງ 500,000. ຍັງລ້ານຫ້າ ນ້ອງຕິດໜີ້ 3 ລ້ານ. ລ້ານຫ້ານ້ອງຈ່າຍແລ້ວ ແຕ່ວ່າຍັງລ້ານຫ້າ. ລັກສະນະເຂົາແຮ່ງຢາກຄ້າກັບເຮົານະ. ຂໍແຕ່ເຂົາຮູ້ບ່ອນເຮົາບ້ານໃດບ້ານໃດເນາະ. ແມ່ນ. ເຂົາເຈົ້າໃຫ້ໂລດພີ່ນ້ອງ. ບ່ອນຕິດໜີ້ກໍແບບວ່າຈົດໄວ້ເບິດ ຖ່າຍເບິດຫັ້ນນະ. ຮ້ານຫວຽດຊາວເຮບໍ່? ບໍ່ແມ່ນ ຮ້ານແມ່ຕິຕິດກັບຮ້ານຖອກຫັ້ນເດ້. ຮ້ານລາວແຫຼະ ເຂົາໄປເອົາເຄື່ອງ. ຄືນ້ອງມາຂາຍແຕ່ລະຢ່າງນີ້ ກຳໄລນີ້ປະມານຈັກພັນ? ຄືນ້ຳສະຕິງນີ້ເອົາ ນ້ຳສະຕິງກະແກັດໜຶ່ງກະ 70 ພັນກຳໄລປະມານນັ້ນ. ກະໄດ້ຫຼາຍ. ແກັດໜຶ່ງຈັກຕຸກເນາະ? 12 ບໍ່? ບໍ່ນັບ ໂລໜຶ່ງແມ່ນບໍ່? ກໍແບບວ່າເປັນແກັດເລີຍນະ. ເປັນແກັດ. ແພັກໜຶ່ງກໍມີຫົກຕຸກ. ແພັກໜຶ່ງເລີຍ ແຕ່ວ່າແກັດໜຶ່ງປະມານສອງແພັກບໍ່? ກວ່າເດ້. ກວ່າ. ໂອ້ ພີ່ນ້ອງເອີຍ ນ້ຳບັດນ້ອງມາຂາຍຢູ່ໃນງານນີ້ ຕຸກໜຶ່ງເທົ່າໃດຊັ້ນ? ຕຸກ 12 ຂາຍ. ຄືບໍ່ຂາຍຕຸກ 15? ໂອ້ຍ ຢ້ານເຂົາບໍ່ຊື້ແຫຼະ ຂາຍແພງໂພດ. ບໍ່ ມີບາງບ່ອນ 15 ພັນເລີຍເນາະ. ເຂົາຂາຍເດ້ ເຂົາຂາຍ 15 ເດ້. ເຂດອື່ນ 15 ພັນເດ້. ຂ້ອຍໄປຂາຍຢູ່ບ້ານໂລ 13 12 ປະມານນັ້ນແຫຼະ. ບ້ານຮ້ານເຂົາເຈົ້າຂາຍ 15 ເຂົາເຈົ້າກໍບໍ່ໄດ້ໄປຊື້ ເຂົາໄປຊື້ນຳຂ້ອຍ. ແມ່ນໆ ບໍ່ ຄັນກໍລະນີແບບນັ້ນ ເຮົາຂາຍຫຼາຍຄົນເນາະ ຂາຍຫຼຸດກວ່າເຂົາ ເຂົາຊື້. ໂອ້ ພີ່ນ້ອງເອີຍ ຊິເອົາກຳໄລຫຼາຍ. ຖືວ່າກຳໄລເທື່ອໜຶ່ງນ້ອງໄປຂາຍນີ້ກໍຖືວ່າໄດ້ພໍໄດ້ຊື້ບັກເຜັດ ປາແດກ ແປ້ງນົວເນາະ. ແມ່ນ ກຳໄລຫຼາຍເຕີບຢູ່. ເທື່ອລະ 500 ຫຼື 1,000 ພີ່ນ້ອງເອີຍ. ບາງເທື່ອແບບວ່າ ຖ້າວ່າເຮົາຕັ້ງໃຈຊິອັນນັ້ນ ບໍ່ໄດ້ຊື້ສະບູອາບນ້ຳ ຫຼືວ່າຊື້ເຄື່ອງໃຫ້ລູກກະ ຖ້າເປັນເກັບໄວ້ກະໄດ້ຢູ່ ຊິຊື້ເຂົ້າ ອັນນີ້ມັນກະຊິຊື້ຫຼາຍແນວຫຼາຍຢ່າງຫັ້ນນະ. ບໍ່ວ່າຊິ ໃນເຮືອນກໍມີແຕ່ຂ້ອຍຜູ້ດຽວນີ້ແຫຼະ ຢາກເອົາອອກເຄື່ອງ ແບບວ່າ ບໍ່ວ່າແປ້ງນົວ ຫຼືວ່າໝາກເຜັດຫັ້ນນະ ເກືອ ກໍມີແຕ່ຂ້ອຍຜູ້ດຽວ. ແຕ່ມີແຕ່ນ້ອງເບິ່ງແຍງຄອບຄົວ. ເຂົ້າກໍຍັງບໍ່ພໍກິນ ເບິດບໍ່ນ້ອງ? ເບິດບໍ່ດຽວນີ້? ເຂົ້າສານຫັ້ນນະ ເບິດແລ້ວບໍ່? ແບບທີ່ເຂົາໃຫ້ເບິດແລ້ວບໍ່? ເບິດ. ໂອ້ ສະແດງວ່າດຽວນີ້ຫາຊື້ແລ້ວ. ຊື້ແຕ່ດົນແລ້ວ. ຊື້ແຕ່ດົນແລ້ວ. ສະແດງວ່າເຂົ້ານ້ຳຊ້ຳປານ້ອງກະຍັງບໍ່ກຸ້ມກິນພີ່ນ້ອງເອີຍ. ຄືເກົ່າເນາະ. ແມ່ນ. ຍັງຫຼາຍປີເດ້ ເພື່ອຊິໄດ້ຮູດເຂົ້າເນາະ. ຫາກະ ຫຼາຍເດືອນ ຫຼາຍເດືອນ. ຍັງຫຼາຍເດືອນ. ຫຼາຍເດືອນຢູ່ ເພື່ອຊິໄດ້ຮູດເຂົ້າ ເຂົ້າໃໝ່ຫັ້ນນະ. ອັນນີ້ຫາກະແລ້ວ ຖ້າມັນຍັງບໍ່ທັນຈູດຊ້ຳ. ພໍແຮງເລີຍພີ່ນ້ອງເອີຍ. ແນວໃດກະສູ້ຊົນໄປຫັ້ນແຫຼະ. ໃຄແນ່ ແຕ່ວ່າໄດ້ຂາຍເຄື່ອງຂາຍຂອງພີ່ນ້ອງເອີຍ. ຖ້າວ່າ FC ທ່ານໃດຢາກສະໜັບສະໜູນນ້ອງ ແບບໃດກະສາມາດຊ່ວຍໄດ້ເນາະ. ເພາະວ່າ ຊ່ວຍເຂົ້າບໍ່ ຊ່ວຍເປັນເງິນບໍ່ ຫຼືວ່າອຸປະຖຳເຮືອນນ້ອງບໍ່ກໍໄດ້ເນາະ. ແມ່ນ ພີ່ນ້ອງເອີຍ ເພາະວ່າດຽວນີ້ກະ ຫຼັກໆກໍຄືເຮືອນນ້ອງຍັງຂາດແປ້ນປູພີ່ນ້ອງເອີຍ. ຍັງຈຶ້ງແຕ່ດົນແລ້ວເນາະ. ຈຶ້ງແຕ່ເຫິງນະ. ເຮົາກໍຈັກຊິວ່າຫຍັງພີ່ນ້ອງເອີຍ ກໍຫາຊ່ອງທາງຢູ່ ແຕ່ວ່າກໍຍັງບໍ່ມີຫັ້ນນະ. ມີແຕ່ຄັນ FC ເພິ່ນໃຈບຸນ ຫຼືວ່າເພິ່ນຢາກຊ່ວຍຢາກເຫຼືອຜູ້ລະເລັກນ້ອຍ ກໍບໍ່ຊ່າງວ່າພີ່ນ້ອງເອີຍ ໂຕນັ້ນ ກໍຈັ່ງຖ້າເບິ່ງນຳກັນ. ຖືວ່າຄລິບນີ້ປິດໄປສ່ຳນີ້ກ່ອນເດີພີ່ນ້ອງເອີຍ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບເບິ່ງຮັບຊົມໃຫ້ກຳລັງໃຈ. ພໍ້ກັນໃໝ່ເທື່ອໜ້າເດີພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄົນ. ບາຍບາຍແດ່ນ້ອງດີ.